ເອົາ ປຶບ ນີ້ ສະບາຍດີ ເປັນຄລິບທີສອງ ຕອນທີສອງບາດນີ້. ທາງນີ້ຄົນເຂົາເຈົ້າຂາຍເຄື່ອງຫຼາຍ. ມື້ວານນີ້ເຮົາເລາະແລ້ວ ມື້ນີ້ເຮົາຈະບໍ່ເລາະໄປແລ້ວທາງນີ້. ຍາວໄປພຸ້ນ ສັດປຸງປອກປຸງເປົ້າ ຂາຍແນວຢູ່ແນວກິນແຫຼະນີ້ໄປ. ໂອ້ ສາວໜຸ່ມລົງມາ ສາວນັກຮຽນເນາະ. ຂຶ້ນໄປເທິງ ໂອ້ ເຂົາເຈົ້າເປີດເພງ ເພງໄທນີ້ ຢ້ານແຕ່ຕິດລິຂະສິດ. ຂຶ້ນໄປທາງນີ້ ປຶບ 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 ນີ້ເຮົາຂຶ້ນມາເທິງ ທີ່ເຮົາຍ່າງເລາະມາແຕ່ທາງຫຼັງພຸ້ນ. ລົງມາທາງນີ້ບາດນີ້ ເຂົາເຈົ້າກໍມາກາບໄຫວ້ບູຊາເນາະ ມາເລາະງານບອກງານບຸນ. ຂໍພອນ. ທາງນັ້ນນີ້ມີບູດເບຍເດ້ ທາງນັ້ນ ບູດເບຍນ້ຳຂອງ. ນີ້ກໍຍາວໄປພຸ້ນ. ມັນຍ່າງລົງໄປທາງນີ້ກ່ອນ. ນີ້ຈຸດຖິ້ມຂີ້ເຫຍື້ອນີ້. ໂອ້ ເດັກນ້ອຍເຂົາເຈົ້າຂີ່ລົດກັນຮ້ອງອີກ. ເຄື່ອງຫຼິ້ນຫຼາຍເນາະ. ຮູບປັ້ນເຈົ້າເນາະ. ຈັກໜ້ອຍຄົນມາຫຼາຍ ອັນນີ້ຄົນຍັງບໍ່ຫຼາຍ. ດຽວເຮົາພາເລາະຍ່າງອັບເດດເບິ່ງ. ຂາຍເຂົ້າຫຼາມ ອັບເດດເລື້ອຍໆນະ ເຮົາກໍໄດ້ເນາະ. ໂອ້ ຫຼາຍເຕີບຄລິບລະ ເຮົາຮອດແລ້ວບໍ່ ຫົກເຈັດຄລິບ ຕັ້ງແຕ່ຊ່ວງທີ່ເພິ່ນເປີດງານບຸນມານີ້. ຜູ້ສາວອອກໄປແລ້ວ ນີ້ບໍ່ອອກໄປແລ້ວ ອອກໄປແລ້ວເຂົ້າມາແຕ່ນັ້ນບໍ່ ເລາະໄປພຸ້ນອີກວ່າ ບໍ່ໄປແລ້ວເນາະ. ຂາຍຂອງຢູ່ຂອງກິນລຽນຢູ່. ກັບຄືນລົງໄປລະ ເລາະໄປທາງເບື້ອງອັນນ່າ ຫຼັກທຸງພຸ້ນລະ. ໂອ້ ມື້ນີ້ເຂົາເຈົ້າຂາຍເລກເດ້ ແຕ່ວ່າເຮົາຍັງບໍ່ໄດ້ຊື້ເລກເວີຍ. ບາງເທື່ອຖືກເລກໃນມື້ບຸນບໍ? ອັນນີ້ພາທຸກທ່ານ ເພື່ອຜູ້ທີ່ບໍ່ໄດ້ມາເນາະ ຫຼືວ່າຜູ້ທີ່ໄດ້ມາກໍດີ ເບິ່ງຄລິບຄືນກໍໄດ້. ເລາະໄປຕໍ່ ເລາະໄປຕໍ່. ບັນຍາກາດສົດໆ ອີກຈັກໜ້ອຍເນາະ ປະມານ 8 ໂມງ ປະມານ 8 ໂມງ ປະມານນີ້ມັນຄົນຫຼາຍແຫຼະ. ອັນນີ້ຄົນກຳລັງມາໂມງນີ້ນະ. ດຽວເຮົາໄປເບິ່ງເວທີກາງວ່າເພິ່ນມີການສະແດງແລ້ວບໍ່ ຫຼືຈັ່ງໃດເນາະ. ຍ່າງໄປເລື້ອຍໆ ຊົມບັນຍາກາດສົດໆໄປ. ຝົນນີ້ເລີ່ມມາແລ້ວ ຈຶບໆ ຮອດມື້ອັນນັ້ນມາແມ້ແຖວນີ້ນະ ມື້ອັນນ່າ ມື້ວັນທີ 7 ແລະ ມື້ລອຍກະທົງນະ ຄົນຈະຫຼາຍເນາະ ເຕັມເລີຍນີ້. ໄວເນາະ ໄວລຸ້ນໄວ ເຂົາເຈົ້າມາລອຍກະທົງນະ. ມື້ນັ້ນຈະເປັນຄົນຫຼາຍ ມື້ນັ້ນນະ ຄ່ຳຄືນຂອງວັນທີ 7 ນະ ຄົນຫຼາຍ. ນີ້ເຮົາເບິ່ງເນັ້ນບັນຍາກາດສົດໆໄປເລີຍ ບໍ່ໄດ້ບັນຍາຍຫຼາຍ ເນັ້ນເບິ່ງບັນຍາກາດສົດໆ ພາບສົດໆ ວ່າບໍ່ບັນຍາຍກໍບັນຍາຍຢູ່ເດ້. ໂອ້ ປີ້ງປາໝອກປາໝຶກກໍມີ ສ່ວນຫຼາຍປີ້ງປາໝຶກນີ້ຄົນຫວຽດນາມເພິ່ນຂາຍເນາະ. ໂອ້ ຕົວນີ້ເຂົາເຈົ້າເຮັດຫຍັງ? ອໍ ເຂົ້າຈີ່ປາເຕ້ຫວາ? ເຂົ້າຈີ່ປາເຕ້ກໍມີ. ອາຫານການກິນນີ້ມີຫຼາຍຢ່າງເນາະ. ຕຳເຕີມມັນຫຍັງກໍມີນີ້ເນາະ. ເຈົ້າ ປັດຈຸບັນນີ້ຖືວ່າມວນຊົນກຳລັງເດີນທາງເຂົ້າມາໃນງານບຸນຊ່ວງເຮືອທີ່ທ່າວັດຈັນແຫ່ງນີ້ ຖືວ່າໜາແໜ້ນພໍສົມຄວນ. ຄົນກຳລັງເຂົ້າມາເນາະ. ເພາະວ່າຈະເປັນການຈັບຈ່າຍເງິນເພື່ອສິນຄ້າຂອງຕ່າງໆ ແລະ ກໍຂໍໃຫ້ທຸກທ່ານຮັກສາຊັບສົມບັດຂອງ ເພິ່ນປະຊາສຳພັນເນາະ. ວ່າມີພົນລະເມືອງດີເພິ່ນເກັບກະເປົາ ກະເປົາເປັນກະເປົາຜ້າຈຳເນາະ ແລະກະຢູ່ພາຍໃນກະເປົາມີເຄື່ອງຂອງຈຳນວນໜຶ່ງ ແລະກະປ້າຍທະບຽນລົດ ບໍ່ມີປ້າຍ ໜ້າຈະເປັນປ້າຍທະບຽນລົດໝາຍເລກ 8975. ຄົນຍັງບໍ່ຫຼາຍປານໃດແຖວນີ້ ຄົນເລີ່ມມາຄືເຮົາເວົ້າແຫຼະ. ນີ້ທາງໃນເພິ່ນກໍມີເຂົາເຈົ້າສັດປຸງປອກປຸງເປົ້າທາງນັ້ນ. ແລະ ອີກເທື່ອໜຶ່ງເນາະ ແຈ້ງເຖິງບັນດາທ່ານທຸກທ່ານໃຫ້ມີສະຕິລະມັດລະວັງຕົວກັນຕື່ມ ບໍ່ວ່າຈະເປັນການຈັບຈ່າຍເງິນເພື່ອຊື້ສິນຄ້າເຄື່ອງຂອງຕ່າງໆ ແລະ ກໍຂໍໃຫ້ທຸກທ່ານຮັກສາຊັບສົມບັດຂອງທ່ານໃຫ້ດີ. ປັດຈຸບັນນີ້ຖືວ່າມີພົນລະເມືອງດີເພິ່ນເກັບກະເປົາ ກະເປົານີ້ເປັນກະເປົາຜ້າຝ້າຍສີດຳເນາະ ຢູ່ໃນກະເປົາ. ໂອ້ ອັນນີ້ແມ່ນຂະໜົມເຫາະ? ໂອ້ ອາຍຕົດ ໆ ຢູ່ໃນ ຂະໜົມຂວັນ ແລ້ວກະຍັງມີເລກທະບຽນລົດ ຂະໜົມພົ້ນຂວັນ ເນາະ ແຕ່ວ່າມີປ້າຍກົງເຕີລົດໝາຍເລກ 8975. ຖ້າຫາກວ່າເຈົ້າຂອງກະເປົາໄດ້ຍິນສຽງປະຊາສຳພັນນີ້ແລ້ວ ໃຫ້ເຂົ້າມາພົວພັນເອົາກະເປົາຂອງທ່ານຢູ່ທີ່ຈຸດປະຊາສຳພັນ. ອັບເດດໄປເລື້ອຍໆ ທຸກຄົນເອີຍ ເບິ່ງບັນຍາກາດສົດໆ. ແຖວນີ້ນີ້ຄົນຄ່ອນຂ້າງວ່າຍັງບໍ່ຫຼາຍປານໃດ. ຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຕ່າງໆ. ນີ້ເພິ່ນປະຊາສຳພັນເນາະ. ເຂົ້າຮ່ວມງານຕະຫຼາດນັດ ຈັດຕັ້ງການເວນຍາມຂອບເຂດບ້ານຂອງຕົນ ໃນກໍລະນີມີບັນຫາເກີດຂຶ້ນ ຜູ້ຮັບຜິດຊອບຫ້າງຕ້ອງແກ້ໄຂທັນທີ ແລະ ແຈ້ງຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ຂອງຄວາມສະຫງົບ ທີ່ພວມປະຕິບັດງານໃນເວລາ ຫຼື ນຳຂະໜາດ ອັນນີ້ກໍປີ້ງເນາະ ປີ້ງປີກໄກ່ ມີຫຼາຍອາຫານການກິນເນາະ ອາຫານບ້ານໆ ລາວໆ ເຮົານີ້ແຫຼະ. ເນັ້ນບັນຍາກາດສົດໆ ພາບສົດໆ ພາທຸກທ່ານຍ່າງເລາະ. ນີ້ຊື້ແລ້ວກໍນັ່ງກິນຢູ່ທາງໃນໄດ້ເນາະ ມີໂຕະມີຫຍັງນັ່ງ ຕຳບໍ່ ລູກຊອກລູກຊີ້ນບໍ່ ແມ່ນຫຍັງຕ່າງໆ ເພິ່ນມີໂຕະນັ່ງຢູ່ຂ້າງຫຼັງ. ຕົວໃຫຍ່ 150,000 ເຈົ້າ. ມີຫຼາຍຢ່າງຂອງກິນ ທາງໃນເຕັມ ບ່ອນນັ່ງ ຕຳຂົ້ວໝໍ້ຂົ້ວໝີ່ ລູກຊອກລູກຊີ້ນ ປີ້ງປາໝໍ້ປາໝຶກ ກຸ້ງກໍມີເນາະ ມີຫຼາຍອາຫານທຸກຄົນ ສາມສີ່ ກິນຊິມັກແບບໃດເນາະ. ເອົາຈັກຕຸກ ນີ້ກໍມີຍຳຍົກຍຳຍໍ ເບຍກໍມີ. ປີ້ງ ບາບີບອກ ບາຄິວ ບາບີບອກ ບາບີຄິວກໍມີ. ທອດລູກຊີ້ນກັບອັນນ່າ ພວກໝີ່ນີ້ຫຼາຍ ເປັນອັນດັບຕົ້ນໆເລີຍເນາະ. ອາຫານບ້ານໆເຮົາ ພົບໄດ້ໃນງານບຸນທົ່ວໄປຂອງບ້ານເຮົານີ້ແຫຼະ. ປະເພດເຄື່ອງດື່ມເນາະ ມີນ້ຳດື່ມ ມີຫຍັງ ເປັບຊອກ ເປັບຊີ. ຜູ້ສາວ 15,000 ກີບ. ນີ້ ອັນນີ້ກໍມີຫຼາຍອາຫານການກິນນະທຸກຄົນເອີຍ. ເມື່ອວານນີ້ເຮົາລົງໄປແລ້ວເນາະ ໂຊນທາງເບື້ອງເຂົາເຈົ້າຂາຍເຄື່ອງ ມື້ນີ້ຈະບໍ່ລົງເນາະ. ປາໝຶກເຕັມ ທາງນັ້ນກໍຄົນຫຼາຍຄືກັນເດ້. ຊື້ສອງແພັກແຖມແພັກນ້ອຍແພັກໜຶ່ງ ຊື້ສີ່ແພັກກໍແຖມໄປໂລດ. ໂອ້ ຍາວ ໂລເຮົາໂລມາແຕ່ທາງນັ້ນ ມາແຕ່ທາງຮູບປັ້ນເຈົ້ານະວົງພຸ້ນ ຍາວມາ ນີ້ຍັງຍາວພຸ້ນອີກ ລໍ້ຊາເລັງຂາຍ. ຢູ່ທາງລຸ່ມກໍມີຄືກັນເດີທຸກຄົນເດີ ອາຫານການກິນນະ ຢູ່ຕາມເຕັນຕົວນັ້ນຂາຍຄືກັນເບິດ ຍາວໄປເລີຍ. ອັນນີ້ແມ່ນເບິດ ຂາຍລູກຊອກ ລູກຊີ້ນ ປາໝໍ້ ປາໝຶກ ສົ້ມກໍມີເນາະ ຫຼາຍຢ່າງຫຼາຍແນວ. ນີ້ທາງລຸ່ມເຂົາເຈົ້າກໍຂາຍຄືກັນເນາະ. ອໍ ທາງລຸ່ມກໍມີຄືກັນ ຫຼາຍຮ້ານເນາະ. ທາງລຸ່ມເຂົາເຈົ້າກໍຂາຍຄືກັນນີ້ ລູກຊອກລູກຊີ້ນບໍ່ ແມ່ນຫຍັງປະມານນັ້ນແຫຼະ ຂົ້ວໝໍ້ຂົ້ວໝີ່ເນາະ. ເລາະໄປຕໍ່ ໄປທາງອັນເຂດຜ່າມກຳມະການພຸ້ນ. ຄົນຍັງບໍ່ຫຼາຍ ພໍດີຍ່າງເຂດນີ້ ເຮົາຍ່າງມານີ້ໂລ່ງດີ. ແຕ່ວ່າຕອນຊ່ຳນີ້ນີ້ເຂົ້າໄປທາງເບື້ອງຖະໜົນອັນນ່າ ພະຍາຟ້າງຸ່ມພຸ້ນ ເຕັມລະຄົນນະ ແໜ້ນລະ ເລີ່ມແໜ້ນລະ ແໜ້ນເລີຍແຫຼະ ບໍ່ແມ່ນວ່າເລີ່ມລະ. ໂອ້ ນີ້ນ້ຳມະນາວສົດໆເລີຍເນາະ ບີບຢູ່ນີ້ ນ້ຳໝາກກ້ຽງເນາະ ໝາກພ້າວນ້ຳຫອມຫວານແຊບເດີ. ໝາກກ້ຽງ ບໍ່ແມ່ນມະນາວ ເຮົາລະເວົ້າໝາກນາວ. ກໍຫຼໍກາແລັມ ໂລຕອກໂລຕີ ເຂົ້າຫຼາມ. ໂອ້ ໄມເຮົາໄດ້ແຕ່ຕົວດຽວເດ້ ຕົວນີ້ ທຸກຄົນເອີຍ. ຕົວໜຶ່ງຫັ້ນໄຟດັບລະ. ໄມໄດ້ແຕ່ຕົວດຽວ ຢ່າມັນເນາະ ປັບໃໝ່ກ່ອນ. ໂອເຄ ໄດ້ແລ້ວບາດນີ້ ປັບໄມໃໝ່. ເມື່ອກີ້ມັນອັນນັ້ນທຸກຄົນເອີຍ ເຮົາຜ່ານເຂົ້າໄປຕົວນີ້ເນາະ ເຂົ້າໄປບ່ອນບູດເປັບຊີ. ດຽວມາເບິ່ງມຸມທາງເບື້ອງນີ້ກ່ອນ. ນີ້ ທາງນີ້ ມຸມນີ້ແມ່ນປະມານນີ້ເນາະ. ທາງລຸ່ມນີ້ເຂົາເຈົ້າກໍຂາຍຂອງຢູ່ຂອງກິນໄປ ແມ່ນຫຍັງປະມານນີ້ແຫຼະ ມີຄົບ ອາຫານຕາມຊອກຕາມສັ່ງເນາະ. ມາ ເຮົາກໍເລາະເຂົ້າໄປທາງບູດເປັບຊີນີ້. ອໍ ຄົນຍັງບໍ່ຫຼາຍປານໃດເນາະ ອີກຈັກໜ້ອຍພຸ້ນແຫຼະຫຼາຍ. ຄົນກຳລັງມາເນາະ ຄົນກຳລັງມາ. ເສື້ອຜອກເສື້ອຜ້າ ອາຫອກອາຫານ. ແລ້ວຊື້ແລ້ວກໍນັ່ງກິນຢູ່ໃນນີ້ເລີຍ. ເບື້ອງນັ້ນກໍມີຄືກັນ ໄດ້ຂາຍອາຫານເນາະ ໄດ້ຢູ່ສອງດ້ານ ນັກຮຽນນັກສຶກສາກໍມີ. ໂອ້ ທາງນີ້ຄົນຫຼາຍເວີຍ ໄປໄດ້ຢູ່. ຄົນເລີ່ມມາເນາະ ອາຫານການກິນນີ້ຫຼາຍຢູ່ ຫຼາຍຢ່າງເລີຍ ອາຫານບ້ານໆເຮົາ ພົບໄດ້ໃນງານບຸນທົ່ວໄປ ແມ່ນຫຍັງຕ່າງໆ ກໍເອົາຫັ້ນແຫຼະ ປີ້ງ ລູກຊອກ ລູກຊີ້ນ ອາຫານທະລອກທະເລເນາະ ຫອຍ ແມ່ນຫຍັງຕ່າງໆ ມີຫຼາຍຢ່າງຢູ່ ຫຼາຍເມນູຢູ່ ສົ້ມແຈ່ວ ແມ່ນຫຍັງກໍມີ ແມງກະພຸນ ພວກກະສອບກະສຸນກໍມີ ສົ້ມກໍມີ ຫຼາຍເນາະ ເມົາແລ້ວກໍກິນຢູ່ນີ້ແຫຼະ ສົ້ມອາຫານ ຫຼາຍຢ່າງເນາະ. ນີ້ຕົ້ມຢູ່ແບບນັ້ນເລີຍ ຫຼາຍຢ່າງ. ຄົນກຳລັງມາ ເປັບຊີ. ຫອຍແຄງ ຫອຍ ຄົນກຳລັງທະຍອຍມາເນາະ ມີຫຼາຍຢ່າງທຸກຄົນເດີ. ໂອ້ ເວທີນີ້ເພິ່ນການສະແດງແລ້ວບໍ? ຍັງເນາະ ໂອ້ ຍັງ ເວທີນີ້ເພິ່ນກຳລັງ ມື້ນີ້ເພິ່ນສະແດງໄດ໋ນີ້ ນີ້ບໍ່ເດ້ ເພິ່ນກຳລັງຈະຂຶ້ນເວທີເດນີ້ບໍ່ເດ້ ນີ້ກຳລັງເນາະ ຫາງເຄື່ອງ ໂອ້ ກຳລັງແຕ່ງໂຕ ກຳລັງແຕ່ງໂຕຂຶ້ນສະແດງ ກອງສິລະປະວັນນະຄະດີ. ໄປ ຈັກໜ້ອຍເພິ່ນຂຶ້ນມາສະແດງນີ້ ເຮົາຈຶ່ງຄ່ອຍວ່າກັນ. ກຳລັງນີ້ ເອ້ ຂຶ້ນມາແລ້ວເດ້ ເລີ່ມຂຶ້ນມາແລ້ວເນາະ. ໂອ້ ຜູ້ສາວກໍເລີ່ມມາແລ້ວ. ນີ້ເຂົາເຈົ້າເລີ່ມກຳລັງຊິເລີ່ມ ຍັງເຊັກຊາວເຊັກຫຍັງຢູ່ເນາະ. ຈັກໜ້ອຍກໍເລີ່ມສະແດງແລ້ວ. ເວທີປະມານນີ້ແຫຼະ ອີກຈັກໜ້ອຍ ລໍ. ນ້ຳໝາກກ້ຽງຄັນສົດ. ໂອ້ ທາງນີ້ຄົນເລີ່ມຫຼາຍແລ້ວ. ປັດຈຸບັນໃນການຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະເພນີ ຕາມແຜນການກະກຽມ ແລະ ຈັດງານບຸນອອກພັນສາ. ຄົນຫຼາຍແລ້ວທາງນີ້ ເບິ່ງເລີຍ. ຕາມການຕົກລົງຂອງກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ວັນທີ 29 ກັນຍາ 2025 ປະທານຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະເພນີ ທ່າວັນຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025 ອອກວຽກງານ ຈັກໜ່ອຍເຮົາຈະມາຖ່າຍເວທີ. ເຟີນີເຈີ ເຟີນີເຈີຕອນນີ້ເນາະ. ຄົນຍັງບໍ່ຫຼາຍ. ສ່ຳນີ້ພໍດີຍ່າງທຸກຄົນເອີຍ ແຕ່ວ່າຄົນກໍກຳລັງທະຍອຍມາ ທະຍອຍມາແຫຼະ. ອ່ະ ເລາະໄປເລື້ອຍໆ ເຮົາກໍໄດ້ນະ. ຕົວນີ້ຖາມກຳມະການເພິ່ນເນາະ ເພິ່ນຢູ່ນີ້ ຖາມກຳມະການເພິ່ນຢູ່ຈຸດນີ້ນະ. ເມືອງຈັນທະບູລີ. ບ່ອນຮັບລາງວັນ ມື້ນີ້ຈຸດນີ້ແຂກການນຳເພິ່ນມາຢູ່ເຕັມເລີຍນີ້ນະ. ການກຳນົດວັນເວລາຂອງການຈັດງານ. ໜຶ່ງ ງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະເພນີ ທ່າວັນຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025 ເລີ່ມແຕ່ວັນທີ 6 ຫາວັນທີ 8 ກ່ຽວມາທາງນີ້ຄືເກົ່າ. ມື້ວານນີ້ກໍເລາະມາທາງນີ້ຄືເກົ່າແບບດຽວເນາະ. ເວລາ 23 ໂມງ ຂອງແຕ່ລະວັນ. ໃນວັນທີ 8 ຕຸລາ 2025 ຊ່ວງເຮືອປະເພນີ 55 ສີພາຍ ຊາຍ ຍິງ ແລະ ມອບຂອງລາງວັນຊະນະເລີດຄືແຕ່ລະປີຜ່ານມາ. ສອງ ການກຳນົດຂອບເຂດສະຖານທີ່ຈັດງານວັນ ອີກຈັກໜ່ອຍ ຊິພີ່ນ້ອງເຮົາໄດ້ຊົມການສະແດງ ໃຫ້ພັກຜ່ອນກ່ອນ 10 ນາທີ ກໍມາພົບກັນກັບພິທີກອນຍິງ ພິທີກອນສາວເຮົາໄດ້ເລີຍ ພີ່ນ້ອງເຮົາເນາະ. ອີກ 10 ນາທີຈະເປັນການເປີດການສະແດງເດີພີ່ນ້ອງເດີ. waves cut through me, hypnotized by the sounds I'm breathing in. Hold tight, hold tight, chemicals collide. Hold tight, hold tight, hold tight. Dripping lights paint the skies, all because